ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ກ້າວສູ່ປີໃໝ່ລາວ 2568 ດ້ວຍທ່ວງທ່າ ແລະ ບາດກ້າວໃໝ່ ເພື່ອຍາດເອົາຜົນງານໃໝ່ທີ່ໜັກແໜ້ນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 11 ເມສາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສານອວຍພອນຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ຕ້ອນຮັບປີໃໝ່ ພ.ສ. 2568. ພີ່ນ້ອງຮ່ວມຊາດ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ, ໃນໂອກາດສົ່ງທ້າຍປີເກົ່າ ປີມະໂລງ ພ.ສ. 2567 ແລະ ຕ້ອນຮັບປີໃໝ່ ປີມະເສັງ ພ.ສ. 2568 ທີ່ກຳລັງໝູນວຽນມາເຖິງນີ້, ຂ້າພະເຈົ້າມີຄວາມປີຕິຍິນດີເປັນຢ່າງຍິ່ງ, ຕາງໜ້າໃຫ້ການນຳພາກລັດ ແລະ ໃນນາມສ່ວນຕົວ, ຂໍສົ່ງຄຳຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ຄຳອວຍພອນໄຊອັນປະເສີດມາຍັງພໍ່ແມ່ພີ່ນ້ອງຊາວລາວທີ່ເຄົາລົບຮັກທຸກຖ້ວນໜ້າໃນທົ່ວປະເທດ, ລວມທັງຊາວລາວທີ່ກຳລັງດຳລົງຊີວິດຢູ່ຕ່າງປະເທດ, ກໍຄືເພື່ອນມິດຊາວຕ່າງປະເທດທີ່ກຳລັງດຳລົງຊີວິດ ແລະ ປະຕິບັດວຽກງານຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວທຸກທ່ານ ມາ ນະ ໂອກາດນີ້ດ້ວຍ. ພໍ່ແມ່ພີ່ນ້ອງ ເພື່ອນມິດສະຫາຍທີ່ຮັກແພງ, ຕະຫຼອດປີທີ່ຜ່ານມານັ້ນ ເປັນອີກປີໜຶ່ງທີ່ປະຊາຊົນລາວທັງຊາດໄດ້ທຸ່ມເທແຮງກາຍ, ແຮງໃຈ ແລະ ສະຕິປັນຍາ, ສາມັກຄີເປັນຈິດໜຶ່ງໃຈດຽວ, ຮ່ວມກັບພາກລັດທຸກຂັ້ນ, ພ້ອມກັນບຸກບືນປະຕິບັດບັນດາແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຂອງລັດວາງອອກ, ໄດ້ຮັບຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ, ຜ່ານຜ່າໄດ້ອຸປະສັກ ແລະ ຂໍ້ຫຍຸ້ງຍາກ, ສິ່ງທ້າທາຍນານາປະການ. ປະເທດເຮົາສືບຕໍ່ຮັກສາໄດ້ສະຖຽນລະພາບດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວໃນທ່ວງທ່າດີຂຶ້ນ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງ, ອິດທິພົນບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕໍ່ສາກົນ ສືບຕໍ່ໄດ້ຮັບການເຊີດຊູສູງເດັ່ນຂຶ້ນ. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຊົມເຊີຍມາຍັງຄະນະພັກ, ອຳນາດການປົກຄອງແຕ່ລະຂັ້ນ, ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ, ນັກທຸລະກິດ, ຜູ້ປະກອບການ, ປະຊາຊົນລາວບັນດາເຜົ່າ, ລວມທັງພີ່ນ້ອງຊາວລາວຢູ່ຕ່າງປະເທດທຸກຖ້ວນໜ້າ ທີ່ໄດ້ປະກອບສ່ວນໃນບັນດາຜົນສຳເລັດ ດັ່ງທີ່ກ່າວມານັ້ນ. ພ້ອມນີ້ກໍຂໍສະແດງຄວາມຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອອັນລ້ຳຄ່າຂອງປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນທີ່ມີຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງສະເໝີຕົ້ນສະເໝີປາຍຕະຫຼອດມາ. ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ປີໃໝ່ນີ້ເປັນອີກປີໜຶ່ງທີ່ສະພາບການຂອງໂລກ ແລະ ພາກພື້ນຍັງສືບຕໍ່ມີຄວາມສັບສົນ, ຊຶ່ງຈະສົ່ງຜົນກະທົບຕໍ່ປະເທດ ແລະ ປະຊາຊົນຢ່າງຫຼີກລ່ຽງບໍ່ໄດ້ກໍຕາມ. ແຕ່ພວກເຮົາເຫັນວ່າເປັນປີໜຶ່ງທີ່ຖືວ່າເປັນປີທີ່ມີກາລະໂອກາດເຕັມໄປດ້ວຍຄວາມຫວັງແຫ່ງການນຳພາປະເທດຊາດກ້າວໄປສູ່ອະນາຄົດທີ່ສົດໃສ. ເປັນປີມ້ວນທ້າຍຂອງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9, ເປັນປີແຫ່ງການສະເຫຼີມສະຫຼອງບັນດາເຫດການປະຫວັດສາດສຳຄັນຂອງພັກຂອງຊາດ, ເປັນປີທີ່ພວກເຮົາຈະໄດ້ພ້ອມກັນອອກແຮງສ້າງຜົນງານ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ. ພ້ອມນີ້ຍັງເປັນປີທີ່ພວກເຮົາສືບຕໍ່ປະຕິບັດແນວທາງນະໂຍບາຍປ່ຽນແປງໃໝ່ຂອງພັກໃຫ້ເຂົ້າສູ່ລວງເລິກ, ປັບປຸງກົງຈັກການຈັດຕັ້ງຕາມທິດກະທັດຮັດ ແລະ ມີປະສິດທິຜົນ, ປະຕິບັດຫຼາຍກົນໄກ, ນະໂຍບາຍ ແລະ ມາດຕະການ ເພື່ອແກ້ໄຂບັນຫາຄວາມຫຍຸ້ງຍາກດ້ານເສດຖະກິດ, ການເງິນຂອງປະເທດ, ສືບຕໍ່ຍູ້ແຮງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສົມທົບທ່າແຮງບົ່ມຊ້ອນພາຍໃນ ກັບກຳລັງແຮງຂອງຍຸກສະໄໝ, ເພື່ອສ້າງພື້ນຖານອັນໜັກແໜ້ນໃຫ້ການພັດທະນາຢ່າງແຂງແຮງຕາມທິດສີຂຽວ ແລະ ຍືນຍົງໃນຊຸມປີຕໍ່ໆໄປ. ພໍ່ແມ່ພີ່ນ້ອງ, ເພື່ອນມິດສະຫາຍທີ່ຮັກແພງທັງຫຼາຍ, ອີກເທື່ອໜຶ່ງ, ຂ້າພະເຈົ້າຂໍຖືໂອກາດອັນເປັນສິລິມົງຄົນນີ້ ສົ່ງຄຳອວຍພອນໄຊອັນປະເສີດມາຍັງພໍ່ແມ່ພີ່ນ້ອງຊາວລາວໃນທົ່ວປະເທດ, ຕະຫຼອດເຖິງພີ່ນ້ອງຄົນເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ, ກໍຄືຊາວຕ່າງປະເທດທີ່ດຳລົງຊີວິດ ແລະ ປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຢູ່ເຢັນເປັນສຸກ, ມີຜົນສຳເລັດໃນໜ້າທີ່ວຽກງານ, ປາສະຈາກໂລກໄພໄຂ້ເຈັບ ແລະ ຈົ່ງພ້ອມກັນສະຫຼອງປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ມີໂຊກມີໄຊ ແລະ ສະຫງົບປອດໄພທຸກປະການເທີ້ນ. ສະບາຍດີປີໃໝ່. ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສະຖາບັນວິທະຍາສາດ ແລະ ສັງຄົມແຫ່ງຊາດ ຈັດພິທີປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ຈັດຂຶ້ນໃນວັນທີ 10 ເມສາ 2025 ຢູ່ສະຖາບັນດັ່ງກ່າວ, ໂດຍມີສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດ ແລະ ສັງຄົມແຫ່ງຊາດ, ພ້ອມດ້ວຍຮອງເລຂາຄະນະພັກ, ເລຂາໜ່ວຍພັກ, ສະມາຊິກພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ກອງແກ້ວ ໄຊສົງຄາມ ກ່າວວ່າ ການປະດັບຫຼຽນກາລະນຶກ 70 ປີຄັ້ງນີ້ ເປັນການສະແດງໃຫ້ເຫັນຄວາມຮູ້ບຸນຄຸນຢ່າງສຸດຊຶ້ງ, ເປັນການຈາລຶກ ແລະ ຈົດຈຳຜົນງານອັນໃຫຍ່ຫຼວງຂອງບັນດາສະຫາຍທີ່ໄດ້ອຸທິດເລືອດເນື້ອ, ເຫື່ອແຮງ, ສະຕິປັນຍາ ໃຫ້ພາລະກິດຕໍ່ສູ້ປົດປ່ອຍຊາດ ແລະ ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເປັນການຍ້ອງຍໍສັນລະເສີນ, ເປັນຄວາມທະນົງໃຈຂອງພັກ, ລັດຖະບານ ແລະ ປະຊາຊົນລາວບັນດາເຜົ່າ ທີ່ມີຕໍ່ບັນດາສະຫາຍ. ຜົນງານຄຸນງາມຄວາມດີ, ວີລະກຳຂອງບັນດາສະຫາຍ ຍັງຫອມຫວນ, ຮຸ່ງໃສ ໃນດວງໃຈຂອງພະນັກງານທົ່ວສະຖາບັນວິທະຍາສາດ ແລະ ສັງຄົມສາດ, ຈາລຶກໄວ້ໃນປະຫວັດຂອງວິທະຍາສາດສັງຄົມສາດ ແລະ ໃນໜ້າປະຫວັດສາດຄຳຂອງພັກປະຊາຊົນປະຕິວັດລາວ ແລະ ປະຫວັດສາດຂອງຊາດລາວຕະຫຼອດໄປ. ສະຫາຍ ບຸນລັດ ແກ້ວອາສາ ກຳມະການພັກ, ຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຜ່ານມະຕິຕົກລົງວ່າດ້ວຍການປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະຫາຍ ກອງແກ້ວ ໄຊສົງຄາມ, ເຊິ່ງປະດັບໂດຍສະຫາຍ ກີແກ້ວ ຈັນທະບູລີ ຮອງເລຂາຄະນະພັກ, ຮອງປະທານສະຖາບັນວິທະຍາສາດສັງຄົມສາດ. ພ້ອມນີ້ຍັງໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກ ໃຫ້ພະນັກງານປະຈຳການ 14 ສະຫາຍ, ພະນັກງານບຳນານ ສີ່ສະຫາຍຕື່ມອີກ. ນະຄອນຫຼວງວາງກຳລັງ 400 ກວ່າສະຫາຍ ປ້ອງກັນໃນໄລຍະປີໃໝ່ລາວ. ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ວາງແຜນປ້ອງກັນຄຸ້ມຄອງຄວາມປອດໄພການຈະລາຈອນຕາມທາງຫຼວງ ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ເລີ່ມແຕ່ວັນທີ 11 ຫາ 17 ເມສາ 2025. ການສະເຫຼີມສະຫຼອງບຸນປີໃໝ່ລາວ ເປັນໂອກາດໜຶ່ງທີ່ສຳຄັນໃນການສືບຕໍ່ເສີມຂະຫຍາຍມູນເຊື້ອຮີດຄອງປະເພນີອັນດີງາມ ແລະ ຄວາມສາມັກຄີເປັນປຶກແຜ່ນຂອງຊາດທີ່ມີມາແຕ່ດົນນານ, ເປັນບຸນປາງໃຫຍ່ປະຈຳຊາດທີ່ທົ່ວປວງຊົນທັງຊາດ ຖືໂອກາດນີ້ອວຍໄຊໃຫ້ພອນເຊິ່ງກັນແລະກັນ, ຈັດຕັ້ງສະເຫຼີມສະຫຼອງດ້ວຍບັນຍາກາດອັນເບີກບານມ່ວນຊື່ນ, ຕິດພັນກັບການສົ່ງເສີມການທ່ອງທ່ຽວລາວ. ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຕ້ອງມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບປອດໄພ. ພະແນກຕຳຫຼວດຈະລາຈອນ ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ສ້າງແຜນປ້ອງກັນ ແລະ ເຄື່ອນໄຫວວຽກການວິຊາສະເພາະຂຶ້ນ. ເຊິ່ງໄລຍະດັ່ງກ່າວ, ພວກກຸ່ມຄົນບໍ່ດີອາດສວຍໃຊ້ໂອກາດສະເຫຼີມສະຫຼອງບຸນປີໃໝ່ລາວ ເຄື່ອນໄຫວ ແລະ ນຳໃຊ້ພາຫະນະເຂົ້າໃນການກະທຳຜິດ ເຊັ່ນ ການຄ້າຂາຍເຖື່ອນ, ປຸ້ນຈີ້, ຊິງຊັບ, ເຄື່ອນໄຫວມົ້ວສຸມ, ຂົນສົ່ງ ແລະ ຄ້າຂາຍຢາເສບຕິດ, ຈັດຕັ້ງເປັນກຸ່ມແຂ່ງລົດກວນເມືອງຕາມຖະໜົນ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍ ແລະ ພາໃຫ້ເກີດອຸບັດເຫດຕາມຖະໜົນ. ພ້ອມນີ້ສະພາບການສັນຈອນອາດມີຄວາມແອອັດໜາແໜ້ນໃນບາງເສັ້ນທາງ, ໂດຍສະເພາະຢູ່ສີ່ເມືອງໃນ ເປັນຕົ້ນ ເຂດວັດວາອາລາມ ແລະ ຈຸດທ່ອງທ່ຽວຫາດຊາຍຕ່າງໆ. ນັກຂັບຂີ່ຈຳນວນຫຼາຍແມ່ນຮັບຮູ້ກົດລະບຽບຈະລາຈອນ ແລະ ປະຕິບັດກົດຈະລາຈອນໄດ້ດີ. ອີກຈຳນວນໜຶ່ງ ສະຕິເຄົາລົບກົດຈະລາຈອນບໍ່ທັນສູງເທົ່າທີ່ຄວນ ເຊັ່ນ ຂັບຂີ່ລົດໄວເກີນກຳນົດ, ດື່ມສິ່ງມຶນເມົາແລ້ວຂັບຂີ່ລົດ, ລ່ວງໄຟອຳນາດ ແລະ ອື່ນໆ ພາໃຫ້ເກີດມີອຸບັດເຫດຕາມມາ. ສຳລັບແຜນປ້ອງກັນຄຸ້ມຄອງຄວາມປອດໄພການຈະລາຈອນຕາມທາງຫຼວງ ໃນໄລຍະສະເຫຼີມສະຫຼອງປີໃໝ່ລາວ ພ.ສ. 2568 ພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ວາງແຜນປ້ອງກັນ 147 ຈຸດ. ໃນນີ້ມີຈຸດເຄື່ອນໄຫວໂຄສະນາປະຈຳຈຸດ, ປະຈຳປ້ອມ, ຈັດລະບຽບກວດກາຕາມສາຍທາງ, ຈຸດກວດກາ ແລະ ຄອຍເຫດ ໂດຍກຳລັງເຂົ້າຮ່ວມປ້ອງກັນ 489 ສະຫາຍ, ຕັ້ງຈຸດກວດກາ 11 ຈຸດ. ໃນນີ້ມີຈຸດກວດກາ 24 ຊົ່ວໂມງ 4 ຈຸດ, ເສັ້ນທາງ 13 ໃຕ້, ເສັ້ນທາງ 13 ເໜືອ, ເສັ້ນທາງເລກ 10, ເສັ້ນທາງເລກ 11, ມີຈຸດເຄື່ອນໄຫວໂຄສະນາ 3 ຈຸດ, ຄິວລົດສາຍໃຕ້, ສາຍເໜືອ ແລະ ເສັ້ນທາງຫຼັກວັດ 9 ຈຸດ, ປະຈຳຈຸດສາຍທາງ 35 ຈຸດ, ປ້ອມ 69 ຈຸດ, ປະຈຳການຄອຍເຫດ 10 ຈຸດ, ຈຸດສະຫຼຸບສັງລວມສະພາບປະຈຳວັນ 10 ຈຸດ, ພາຫະນະຮັບໃຊ້ 16 ຄັນ. ສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ 2025. ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ຈັດສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ພາຍໃຕ້ຄຳຂວັນ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ ວັນທີ 9 ເມສາ 2025 ຢູ່ສະຖານີລົດສາຍໃຕ້ນະຄອນຫຼວງວຽງຈັນ ໂດຍທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ທ່ານ ສຸກສະຫວາດ ສີສຸກ ຜູ້ຈັດການສະຖານີຄິວລົດສາຍໃຕ້, ທ່ານ ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈັດກິດຈະກຳດັ່ງກ່າວ ຈັດຂຶ້ນເພື່ອແນໃສ່ການປ້ອງກັນການເກີດອຸບັດຕິເຫດຕາມທ້ອງຖະໜົນ, ໃຫ້ທຸກຄົນມີສະຕິໃນການຂັບຂີ່, ປະຕິບັດກົດລະບຽບຈະລາຈອນຢ່າງເຂັ້ມງວດ, ຮັບປະກັນຄວາມປອດໄພແກ່ຜູ້ໂດຍສານໃນການເດີນທາງໄປຮອດຈຸດໝາຍປາຍທາງ, ໂດຍສະເພາະວັນບຸນປີໃໝ່ລາວ, ບໍ່ໃຫ້ອຸບັດຕິເຫດເກີດຂຶ້ນກັບຜູ້ໂດຍສານ. ທ່ານ ບຸນຍະວັດ ນີລະໄຊ ກ່າວວ່າ, ບັນຫາການເກີດອຸບັດຕິເຫດທາງຫຼວງໃນທົ່ວໂລກມີການເພີ່ມຂຶ້ນຢ່າງໄວວາ, ໂດຍສະເພາະໃນປະເທດທີ່ກຳລັງພັດທະນາ, ເຊິ່ງສ້າງຄວາມສູນເສຍຕໍ່ຊີວິດ ແລະ ຊັບສິນຂອງສັງຄົມ, ລວມທັງສ້າງຄວາມເສຍຫາຍຕໍ່ດ້ານເສດຖະກິດ ແລະ ການພັດທະນາຂອງຫຼາຍປະເທດ. ອີງຕາມການສະຫຼຸບລາຍງານຂອງອົງການອະນາໄມໂລກໃຫ້ຮູ້ວ່າ, ໃນແຕ່ລະປີ ທົ່ວໂລກມີຜູ້ເສຍຊີວິດຈາກການເກີດອຸບັດຕິເຫດທາງຫຼວງ 1.2 ລ້ານຄົນ, ບາດເຈັບ 50 ລ້ານຄົນ, ມູນຄ່າເສຍຫາຍຫຼາຍກວ່າ 500 ຕື້ໂດລາສະຫະລັດ. ອີງຕາມການສະຫຼຸບລາຍງານຂອງພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນໃຫ້ຮູ້ວ່າ, ແຕ່ລະປີ ນະຄອນຫຼວງວຽງຈັນມີຜູ້ເສຍຊີວິດຈາກອຸບັດຕິເຫດທາງຫຼວງ 158 ຄົນ, ບາດເຈັບ 1,142 ຄົນ, ມູນຄ່າເສຍຫາຍ 54 ຕື້ກວ່າກີບ. ນອກນີ້ຍັງບໍ່ທັນລວມການເສຍຫາຍດ້ານຊັບສິນ, ຜູ້ບາດເຈັບ ແລະ ຜູ້ພິການເທື່ອ. ຜູ້ເສຍຊີວິດ 80 ສ່ວນຮ້ອຍແມ່ນຊາວໜຸ່ມໄວໜຸ່ມ, ນັກຮຽນ, ນັກສຶກສາ, ເຊິ່ງເປັນຜູ້ທີ່ສາມາດອອກແຮງງານໄດ້. ສາເຫດທີ່ພາໃຫ້ເກີດອຸບັດຕິເຫດແມ່ນຂັບຂີ່ລົດໄວເກີນກຳນົດ, ເມົາແລ້ວຂັບ, ປ່ຽນທິດທາງ, ບໍ່ປ່ອຍສິດ, ຊິງແຊງບໍ່ຮັບປະກັນ, ພາຫະນະບໍ່ປອດໄພ ແລະ ບໍ່ປະຕິບັດກົດລະບຽບຈະລາຈອນ. ເພື່ອແກ້ໄຂບັນຫາດັ່ງກ່າວ, ລັດຖະບານໄດ້ວາງຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແຕ່ປີ 2021 ຫາ 2030 ເຊິ່ງປະກອບດ້ວຍຫ້າເສົາຄ້ຳຄື: ເສົາຄ້ຳທີ 1 ໂຄງລ່າງຄົມມະນາຄົມຂົນສົ່ງ ຫຼື ເສັ້ນທາງຖະໜົນທີ່ປອດໄພ, ເສົາຄ້ຳທີ 2 ພາຫະນະປອດໄພ, ເສົາຄ້ຳທີ 3 ຄົນໃຊ້ລົດໃຊ້ຖະໜົນປອດໄພ, ເສົາຄ້ຳທີ 4 ການຄຸ້ມຄອງປອດໄພ, ເສົາຄ້ຳທີ 5 ການຊ່ວຍເຫຼືອຫຼັງເກີດອຸບັດຕິເຫດ. ການຈັດສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ແມ່ນໜຶ່ງໃນກິດຈະກຳສຳຄັນພາຍໃຕ້ເສົາຄ້ຳທີ 4 ການຄຸ້ມຄອງປອດໄພ ເປັນການປູກຈິດສຳນຶກ ຄສະນາເຜີຍແຜ່ທີ່ສຳຄັນ ແລະ ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການຈະລາຈອນທາງບົກ ຕ້ອງຈັດອາທິດທີ 1 ຂອງເດືອນ 4 ທຸກປີ. ພ້ອມນີ້, ວຽກງານການຄຸ້ມຄອງຂົນສົ່ງໂດຍສານປະຈຳທາງ ສາຍທາງພາຍໃນປະເທດ ແລະ ລະຫວ່າງປະເທດ ຢູ່ບັນດາສະຖານີຂົນສົ່ງໂດຍສານ ເປັນວຽກງານໜຶ່ງທີ່ມີຄວາມສຳຄັນຫຼາຍ ເພື່ອຮັບປະກັນຄວາມປອດໄພໃຫ້ຜູ້ໂດຍສານໃນການເດີນທາງ ໃຫ້ໄປຮອດຈຸດໝາຍປາຍທາງດ້ວຍຄວາມປອດໄພ, ບໍ່ສວຍໂອກາດຂຶ້ນລາຄາຄ່າບໍລິການໂດຍສານ, ຈັດລົດໃຫ້ອອກຕາມຖ້ຽວ, ຕາມຜຽນ, ຮັບປະກັນຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຮັບປະກັນບໍ່ໃຫ້ມີຜູ້ໂດຍສານຕົກຄ້າງຢູ່ພາຍໃນສະຖານີ, ໃຫ້ເດີນທາງຮອດປາຍທາງດ້ວຍຄວາມປອດໄພ. ເຊິ່ງງານໃນຄັ້ງນີ້ໄດ້ມີກິດຈະກຳໂຄສະນາປອດໄພທາງຫຼວງ ແລະ ກິດຈະກຳເທິງເວທີ ຕອບຄຳຖາມວິທະຍາສາດ ແລະ ອື່ນໆ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນປະກາດແຜນຈຳລອງ ເລັ່ງສ້າງສາປະເທດໃຫ້ເຂັ້ມແຂງດ້ານການກະສິກຳ. ເມື່ອບໍ່ດົນມານີ້, ຄະນະກຳມະການສູນກາງພັກຄອມມູນິດຈີນ, ຄະນະລັດຖະມົນຕີຈີນໄດ້ເຜີຍແຜ່ແຜນວາດການເລັ່ງພັດທະນາປະເທດທີ່ມີຄວາມເຂັ້ມແຂງດ້ານການຜະລິດກະສິກຳໃຫ້ວ່ອງໄວຍິ່ງຂຶ້ນໃນປີ 2024 ຫາ 2035. ແຜນດັ່ງກ່າວມີເປົ້າໝາຍ ເປັນຂັ້ນເປັນຕອນໃນການສ້າງສາປະເທດໃຫ້ມີຄວາມເຂັ້ມແຂງທາງດ້ານການຜະລິດກະສິກຳ ອອກເປັນສາມໄລຍະ, ປີ 2035 ແລະ ໄລຍະກາງສະຕະວັດທີ 21. ແຜນດັ່ງກ່າວໄດ້ມີຂໍ້ກຳນົດຮອດປີ 2027 ຈະມີໝາກຜົນຄືບໜ້າຢ່າງເຫັນໄດ້ຊັດເຈນໃນການສ້າງສາປະເທດທີ່ມີທ່າແຮງດ້ານກະສິກຳ, ການພັດທະນາຄວາມຈະເລີນຮຸ່ງເຮືອງໃນຊົນນະບົດ, ລວມທັງການສ້າງຄວາມທັນສະໄໝໃນພາກກະສິກຳໃນຊົນນະບົດ, ເຊິ່ງກຳລັງການຜະລິດທັນຍາຫານໂດຍລວມທັງໝົດ ຈະມີເຖິງ 700 ລ້ານໂຕນ. ເມື່ອຮອດປີ 2035 ກໍຈະມີຄວາມຄືບໜ້າຢ່າງກ້າວກະໂດດໃນການສ້າງສາປະເທດທີ່ມີຄວາມເຂັ້ມແຂງດ້ານກະສິກຳ ແລະ ການພັດທະນາສ້າງຄວາມຈະເລີນຮຸ່ງເຮືອງ ແລະ ການພັດທະນາສ້າງຄວາມຈະເລີນໃນຊົນນະບົດ ສາມາດບັນລຸເປົ້າໝາຍສ້າງຄວາມທັນສະໄໝຂອງພາກກະສິກຳ, ການດຳລົງຊີວິດໃນຊົນນະບົດ ຈະກ້າວສູ່ຄວາມທັນສະໄໝໃນເບື້ອງຕົ້ນ ຈົນເຖິງກາງສະຕະວັດທີ 21. ການສ້າງສາປະເທດທີ່ຈະມີຄວາມເຂັ້ມແຂງດ້ານກະສິກຳຈະຖືກດຳເນີນຢ່າງມີຜົນສຳເລັດສູງ. ເຂດຊົນນະບົດກໍຈະມີຄວາມຈະເລີນຮຸ່ງເຮືອງຮອບດ້ານ, ສ້າງຄວາມທັນສະໄໝຂອງພາກກະສິກຳ ແລະ ພັດທະນາຊົນນະບົດກໍບັນລຸເປົ້າໝາຍຢ່າງຮອບດ້ານ. ພະຍາກອນອາກາດປະຈຳວັນທີ 11 ເມສາ 2025. ຄວາມກົດດັນຕ່ຳຂອງອາກາດຮ້ອນທີ່ມີກຳລັງອ່ອນ ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນສົມທົບກັບກະແສລົມຕາເວັນຕົກ ແລະ ຕາເວັນອອກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າໃນໄລຍະຕອນບ່າຍ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 11 ຫາ 7 ໂມງຂອງວັນທີ 12 ເມສາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ. ອຸນຫະພູມລະຫວ່າງ 14 ຫາ 32 ອົງສາ. ພາກເໜືອດ້ານຕາເວັນຕົກ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນຫາຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມລະຫວ່າງ 17 ຫາ 39 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນເອົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍ. ອຸນຫະພູມລະຫວ່າງ 25 ຫາ 38 ອົງສາ. ພາກກາງ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 35% ຂອງພາກ, ອຸນຫະພູມລະຫວ່າງ 24 ຫາ 38 ອົງສາ. ແຂວງໄຊສົມບູນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 25%, ອຸນຫະພູມລະຫວ່າງ 19 ຫາ 35 ອົງສາ. ພາກໃຕ້ ອາກາດຮ້ອນຫາຮ້ອນອ້າວ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 45% ຂອງພາກ, ອຸນຫະພູມລະຫວ່າງ 24 ຫາ 37 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 45% ຂອງພາກ, ອຸນຫະພູມລະຫວ່າງ 16 ຫາ 26 ອົງສາ. ຕໍ່ໄປເຊີນທ່ານຮັບຟັງບົດ ກ້າວສູ່ປີໃໝ່ລາວ 2568 ດ້ວຍທ່ວງທ່າ ແລະ ບາດກ້າວໃໝ່ ເພື່ອຍາດເອົາຜົນງານໃໝ່ທີ່ໜັກແໜ້ນ. ພາຍໃຕ້ການຜັນແປຂອງສະພາບການຢູ່ໃນພາກພື້ນ ແລະ ຢູ່ໃນໂລກ ທີ່ພາໃຫ້ເກີດຄວາມຫຍຸ້ງຍາກ ແລະ ການຜັນແປຢ່າງກວ້າງຂວາງ ແລະ ຫຼາຍດ້ານ, ຄວາມຂັດແຍ່ງ ແລະ ສົງຄາມ, ການແຂ່ງຂັນທາງການຄ້າ ແລະ ຄວາມຫຍຸ້ງຍາກທາງດ້ານເສດຖະກິດ, ການເກີດໄພພິບັດ ແລະ ໄພທຳມະຊາດ ຍັງສືບຕໍ່ກໍ່ຄວາມເສຍຫາຍໃຫ້ແກ່ຊີວິດ, ຊັບສິນຂອງມວນມະນຸດຊາດໃນລະດັບອັນແນ່ນອນ. ສຳລັບຢູ່ພາຍໃນປະເທດ, ພວກເຮົາຍັງຄົງສືບຕໍ່ປະເຊີນໜ້າກັບສະພາບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ເງິນຕາ, ການເໜັງຕີງ ແລະ ເພີ່ມຂຶ້ນຂອງລາຄານ້ຳມັນ, ສິນຄ້າໃຊ້ສອຍ, ສິນຄ້າອຸປະໂພກບໍລິໂພກ ແລະ ຄວາມຫຍຸ້ງຍາກໃນດ້ານອື່ນໆ ອັນໄດ້ສ້າງຄວາມຫຍຸ້ງຍາກໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ສົ່ງຜົນກະທົບເຖິງຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າໃນລະດັບອັນແນ່ນອນ. ແຕ່ໃນປີ 2567 ທີ່ຜ່ານມາ, ພາຍໃຕ້ການນຳຂອງພັກ, ການຄຸ້ມຄອງຂອງລັດ ແລະ ກຳລັງແຮງຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ, ພວກເຮົາໄດ້ພ້ອມກັນສ້າງຄວາມຕັດສິນໃຈທີ່ເປັນເອກະພາບ ເພື່ອຊອກຫາວິທີການແກ້ໄຂ ເພື່ອພັນຜ່າຄວາມຫຍຸ້ງຍາກ, ເພື່ອສືບຕໍ່ດຳເນີນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ບີບຕົວໄປດ້ວຍບາດກ້າວທີ່ຕໍ່ເນື່ອງ ແລະ ມີຫຼາຍດ້ານທີ່ສາມາດຍາດໄດ້ໝາກຜົນທີ່ດີ, ຊຶ່ງອັນເປັນພື້ນຖານກໍຍັງແມ່ນສະຖຽນລະພາບຄວາມໝັ້ນຄົງທາງດ້ານການເມືອງຂອງປະເທດຊາດຂອງພວກເຮົາ ຍັງມີຄວາມໜັກແໜ້ນຢູ່ໃນສັງຄົມ, ມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ. ຄວາມເຊື່ອໝັ້ນຕໍ່ການນຳພາ ແລະ ແນວທາງປ່ຽນແປງໃໝ່ຂອງພັກ, ຂອງຖັນແຖວພະນັກງານ, ສະມາຊິກພັກ, ກຳລັງປະກອບອາວຸດ ແລະ ປະຊາຊົນບັນດາຊັ້ນຄົນ ແລະ ເຜົ່າຕ່າງໆ ຍັງມີຄວາມໜັກແໜ້ນ ແລະ ໄດ້ຮັບການສືບຕໍ່ເສີມຂະຫຍາຍຄວາມສາມັກຄີເປັນເອກະພາບ, ຄວາມຕັດສິນໃຈບຸກບືນສູ້ຊົນພັນຜ່າຄວາມຫຍຸ້ງຍາກ ເພື່ອພັດທະນາປະເທດຊາດຕາມທິດ ສ້າງຄວາມເຂັ້ມແຂງດ້ວຍກຳລັງແຮງຂອງຕົນເອງ. ດ້ານໜຶ່ງ, ໃນປີ 2567 ທີ່ຜ່ານມາ ແມ່ນປີໜຶ່ງທີ່ຂະບວນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດຂອງທົ່ວພັກ, ທົ່ວລັດ, ທົ່ວປວງຊົນເຮົາ ໄດ້ຮັບການປະຕິບັດຢ່າງກວ້າງຂວາງ ແລະ ຕັ້ງໜ້າຢູ່ໃນຊີວິດສັງຄົມ, ການພົວພັນກັບເພື່ອນມິດ ແລະ ການຮ່ວມມືສາກົນ, ໂດຍສະເພາະແມ່ນກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ສາທາລະນະລັດປະຊາຊົນຈີນ ນັບມື້ໄດ້ຮັບການເຊີດຊູຂຶ້ນສູ່ຄຸນນະພາບໃໝ່, ອັນໄດ້ເປັນການສ້າງບັນຍາກາດ ແລະ ເງື່ອນໄຂທີ່ຕັ້ງໜ້າສຳລັບການພັດທະນາປະເທດຊາດຂອງພວກເຮົາ ແລະ ຜົນສຳເລັດໃນການພັດທະນາປະເທດຊາດ ທ່າມກາງຄວາມຫຍຸ້ງຍາກໃນປີ 2567 ທີ່ຜ່ານມາ ໄດ້ເປັນການປຸກລະດົມນ້ຳໃຈຮັກຊາດ, ສ້າງຄວາມສາມັກຄີເປັນປຶກແຜ່ນ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ບາດກ້າວເດີນ ແລະ ອະນາຄົດຂອງປະເທດຊາດ ຂອງທົ່ວພັກ, ທົ່ວປວງຊົນເຮົາໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ. ໃນປັດຈຸບັນນີ້, ພວກເຮົາພວມຂ້າມຜ່ານໄລຍະເວລາ ເຊິ່ງມີທັງຄວາມຫຍຸ້ງຍາກ, ແຕ່ຫາກແມ່ນຈຸດເວລາທີ່ມີຄວາມໝາຍສຳຄັນສຳລັບພາລະກິດພັດທະນາປະເທດຊາດ ໃນການສືບຕໍ່ການດຳເນີນພາລະກິດປ່ຽນແປງໃໝ່ ບົນພື້ນຖານການສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ໃນປີສຸດທ້າຍຂອງສະໄໝ, ເຊິ່ງມັນຮຽກຮ້ອງໃຫ້ທົ່ວພັກ, ທົ່ວປວງຊົນເຮົາ ຈະຕ້ອງພ້ອມກັນສູ້ຊົນບຸກບືນຜ່ານຜ່າຄວາມຫຍຸ້ງຍາກ, ກ້າຫານປ່ຽນແປງຈຸດອ່ອນ, ກ້າຫານປັບປຸງສິ່ງທີ່ເຮັດບໍ່ທັນໄດ້ດີ, ຕັ້ງໜ້າສ້າງບັນດາເງື່ອນໄຂພື້ນຖານທີ່ໜັກແໜ້ນໃນການດຳເນີນພາລະກິດປ່ຽນແປງໃໝ່ ເພື່ອພັດທະນາປະເທດຊາດກ້າວຂຶ້ນຕາມຈຸດໝາຍສັງຄົມນິຍົມ, ເຊິ່ງແມ່ນອຸດົມຄະຕິທີ່ພວກເຮົາໄດ້ວາງໄວ້. ເພື່ອສືບຕໍ່ເຮັດໃຫ້ປີ 2568 ກາຍເປັນປີທີ່ພວກເຮົາມີຄວາມເພິ່ງພໍໃຈຕໍ່ຜົນສຳເລັດໃນການພັດທະນາປະເທດຊາດ, ກໍຄືການດຳເນີນຊີວິດປະຈຳວັນຂອງທົ່ວສັງຄົມເຮົານັ້ນ, ມັນຮຽກຮ້ອງໃຫ້ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນລາວບັນດາເຜົ່າ ຕ້ອງໄດ້ສືບຕໍ່ເສີມຂະຫຍາຍມູນເຊື້ອຮັກຊາດ, ຍົກສູງຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ເຊື່ອໝັ້ນຕໍ່ອະນາຄົດ ແລະ ບາດກ້າວເດີນຂອງປະເທດຊາດ, ເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີ ເປັນເອກະພາບ, ນ້ຳໃຈພິລະອາດຫານ, ດຸໝັ່ນ, ເດັດດ່ຽວ, ໜຽວແໜ້ນ, ສ້າງຄວາມຕັດສິນໃຈໃໝ່ໃຫ້ໜັກແໜ້ນ ແລະ ສູງກວ່າເກົ່າ, ເພື່ອສູ້ຊົນກ້າວຜ່ານຄວາມຫຍຸ້ງຍາກທຸກປະການ, ດ້ວຍການດັດປັບ ແລະ ຫັນເອົາຄວາມຫຍຸ້ງຍາກ, ສິ່ງທ້າທາຍທັງປວງ ມາສ້າງເປັນໂອກາດ, ເປັນກຳລັງແຮງຊຸກດັນ, ເພື່ອໃຫ້ພວກເຮົາສາມາດດຳເນີນຊີວິດທີ່ເປັນປົກກະຕິ ແລະ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຂໍອວຍພອນໃຫ້ປີ 2568 ເປັນປີທີ່ມີໂຊກມີໄຊ, ເປັນປີທີ່ປະເທດຊາດຂອງພວກເຮົາສາມາດຜ່ານຜ່າຄວາມຫຍຸ້ງຍາກໃນທຸກໆດ້ານໄປດ້ວຍຜົນສຳເລັດທີ່ຈົບງາມ, ເຮັດໃຫ້ປະເທດຊາດຂອງພວກເຮົາສືບຕໍ່ມີສະຖຽນລະພາບ ແລະ ມີຄວາມໝັ້ນຄົງທີ່ໜັກແໜ້ນ, ເສດຖະກິດໄດ້ຮັບການພັດທະນາໃຫ້ຂະຫຍາຍຕົວ, ການດຳລົງຊີວິດ ແລະ ທຳມາຫາກິນຂອງປະຊາຊົນບັນດາເຜົ່າກ້າວເຂົ້າສູ່ຄວາມເປັນປົກກະຕິ ແລະ ໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ຂໍອວຍພອນໃຫ້ຜູ້ນຳພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ອົງການຈັດຕັ້ງທາງສັງຄົມທຸກຂັ້ນ ຈົ່ງມີສຸຂະພາບ, ພະລານາໄມສົມບູນແຂງແຮງ, ມີຈິດໃຈເຂັ້ມແຂງ, ຫ້າວຫັນ, ຟົດຟື້ນ, ສືບຕໍ່ເປັນຄັນທຸງນຳພາທົ່ວພັກ, ທົ່ວລັດ, ທົ່ວປວງຊົນ, ພັດທະນາປະເທດຊາດກ້າວຂຶ້ນຕາມແນວທາງ ແລະ ອຸດົມຄະຕິທີ່ພັກເຮົາໄດ້ກຳນົດໄວ້. ອວຍພອນໃຫ້ຖັນແຖວພະນັກງານ, ທະຫານ, ຕຳຫຼວດ, ລັດຖະກອນ, ກຳມະກອນ ແລະ ປະຊາຊົນທຸກຊັ້ນຄົນ, ທຸກເຜົ່າ ຈົ່ງມີຄວາມສຸກ, ມີຄວາມເຂັ້ມແຂງ, ນັບທາງດ້ານຈິດໃຈ ແລະ ຮ່າງກາຍ, ມີຄວາມເບີກບານມ່ວນຊື່ນ, ບຸກບືນ, ຫ້າວຫັນ, ເພື່ອເຮັດສຳເລັດໜ້າທີ່ວຽກງານ, ມີໂຊກມີໄຊໃນການດຳລົງຊີວິດ, ມີຜົນສຳເລັດໃນການຜະລິດ, ການດຳເນີນທຸລະກິດ, ການທຳມາຫາກິນ, ປອດໄພຈາກພະຍາດໂລຄາທັງປວງ, ຮັດແໜ້ນຄວາມສາມັກຄີເປັນປຶກແຜ່ນຢູ່ອ້ອມຂ້າງພັກ ແລະ ລັດ, ເພື່ອສືບຕໍ່ພັດທະນາປະເທດຊາດຂອງພວກເຮົາກ້າວຂຶ້ນດ້ວຍທ່ວງທ່າໃໝ່, ບາດກ້າວໃໝ່, ມີຜົນງານໃໝ່ທີ່ຫຼາຍກວ່າເກົ່າ. ທີ່ທ່ານຮັບຟັງໄປນັ້ນແມ່ນບົດ ກ້າວສູ່ປີໃໝ່ລາວ 2568 ດ້ວຍທ່ວງທ່າ ແລະ ບາດກ້າວໃໝ່ ເພື່ອຍາດແຍ່ງເອົາຜົນງານໃໝ່ທີ່ໜັກແໜ້ນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ, ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.